ສະບາຍດີ, 1 ນາທີກັບຈອງໜ້ອຍ EP ນີ້ກໍຢູ່ທີ່ໂຮງແຮມຈຳປາສັກແກຣນ, ເຊິ່ງທາງກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ອົງການແພລນລາວ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ຈັດກອງປະຊຸມເຜີຍແຜ່ໂຄງການລາວຍືນຍາວ ໂດຍມີເປົ້າໝາຍສົ່ງເສີມຜູ້ປະກອບການໄວໜຸ່ມ, ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນຕ່ອງໂສ້ອຸດສາຫະກຳທ່ອງທ່ຽວລາວ ໃຫ້ຫັນໄປສູ່ການດຳເນີນທຸລະກິດແບບຍືນຍົງ, ສົ່ງເສີມເສດຖະກິດໝູນວຽນ, ການຜະລິດ, ບໍລິໂພກທີ່ຮັບຜິດຊອບ ແລະ ການສ້າງວຽກເຮັດທີ່ມີຄຸນຄ່າ. ໂຄງການນີ້ຊ່ວຍຍົກສູງສັກກະຍະພາບມາດຕະຖານທຸລະກິດໃຫ້ຜ່ານເກນຮັບຮອງລາວຍືນຍາວ, ໂດຍສະເພາະໃນຫ້າຂະແໜງການຫຼັກ, ພ້ອມທັງໂຮງແຮມ, ທີ່ພັກ ແລະ ບໍລິສັດນຳທ່ຽວ, ເຊິ່ງໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ ແລະ ເປັນການສືບຕໍ່ຜົນສຳເລັດຈາກໂຄງການຊັສທົວລາວ ໂດຍຕັ້ງເປົ້າໝາຍສົ່ງເສີມເສດຖະກິດສີຂຽວ ແລະ ການທ່ອງທ່ຽວຍືນຍົງໃຫ້ບັນລຸໃນປີ 2028 ນັ້ນເອງ.